ສະບາຍດີທ່ານຜູ້ຊົມ, ມື້ນີ້ເອື້ອຍນາງຈະພາທຸກຄົນມາເບິ່ງຮ້ານຂາຍເຄື່ອງຍ່ອຍ, ຮ້ານຂາຍເຄື່ອງໃຊ້ຄົວເຮືອນ, ຮ້ານຂາຍພວກເຟີນີເຈີເນາະ. ຖ້າລູກຄ້າມາທາງເມືອງໂຂງເນາະ, ຂີ່ລົດລົງມາທາງໄປທ່າເຮືອ, ຮ້ານຈະຢູ່ຂວາມືເນາະທຸກຄົນ. ຖ້າລູກຄ້າມາຈາກທ່າເຮືອເນາະ, ຂີ່ລົດຂຶ້ນມາ, ຮ້ານຈະຢູ່ຊ້າຍມື. ສັງເກດປ້າຍແລ້ວກະຮ້ານນີ້ໄດ້ເລີຍເນາະ. ເຂົ້າມາພາຍໃນ ເຮົາຈະພາມາເບິ່ງພວກຕູ້ ແລ້ວກະຕຽງ ເຄື່ອງບ່ອນຢູ່ບ່ອນນອນເນາະ. ນີ້ກໍຈະເປັນໂຕະເຄື່ອງປອກເຄື່ອງແປ້ງເນາະທຸກຄົນ, ໂຊຟາ. ໃນດ້ານເຟີນີເຈີມີຫຼາຍແບບຫຼາຍຢ່າງໃຫ້ເລືອກ. ມາທາງຝັ່ງນີ້ເນາະ ກໍຈະເປັນຕູ້ເສື້ອຜ້າ ມີຫຼາຍແບບໃຫ້ເລືອກເນາະທຸກຄົນ. ບໍ່ວ່າຈະເປັນຕູ້ນ້ອຍ ຕູ້ໃຫຍ່ ແລ້ວກະຕູ້ແວ່ນ. ຕູ້ແວ່ນນີ້ຈະໃສ່ພວກໝອນ ຜ້າຫົ່ມ. ອັນນີ້ຈະເປັນຕູ້ແບບສາມບານກະມີເນາະ, ໃສ່ແວ່ນ ຫຼືບໍ່ມັກແວ່ນກະມີ ຫຼາຍແບບໃຫ້ເລືອກ. ເປັນພວກໂຕະຕັ່ງ ແລ້ວກະພວກເຄື່ອງຕາກຜົງຕາກຜ້າ ຊັ້ນວາງຕ່າງໆເນາະ. ອັນນີ້ເປັນຕັ່ງໂຕະ ມີພ້ອມຄົບຊຸດເນາະ, ມາເລືອກເບິ່ງຢູ່ຮ້ານໄດ້ເດີ. ມາທາງໂຊນນີ້ກໍຈະເປັນພວກເຄື່ອງໃຊ້ຄົວເຮືອນ ມີຫຼາຍແບບຫຼາຍຢ່າງ, ບໍ່ວ່າຈະເປັນພັດລົມ ຊັ້ນວາງຄຸ ຕາມທີ່ທຸກຄົນເຫັນເລີຍເນາະ, ພວກກະໂຕກ ກະສອກ ກະຊາມ ພວກນີ້ ໝໍ້ແຫກ ເຄື່ອງໃຊ້ຄົວເຮືອນ ຫຼາຍຊະນິດວ່າຊັ້ນສາ. ບາງສ່ວນກະພາກລົງບໍ່ເບິດເນາະ, ຊ່ວງນີ້ໜ້າກ່ຽວເຂົ້າ ກະສົງກະສອບກະມີເດີທຸກຄົນ, ເຂົ້າມາເບິ່ງໄດ້ເນາະ. ນີ້ກໍຈະເປັນພວກໝໍ້ນ້ຳແກງ ໝໍ້ໜຶ້ງ ໝໍ້ຊຶ້ງ ໝໍ້ກະທອກກະທະເນາະ. ນີ້ໝໍ້ຈຽວໄຂ່ພີ່ນ້ອງ ຈຽວໄຂ່ຫົມດີເດ້ນີ້, ໝໍ້ໝູກະທະວ່າຊັ້ນ. ນີ້ກໍເປັນໝໍ້ແກງຫັ້ນແຫຼະເນາະ, ມີໝໍ້ນ້ອຍໝໍ້ໃຫຍ່. ນີ້ກໍເປັນໝໍ້ຊຶ້ງ, ໝໍ້ຊຶ້ງໂຕນີ້ຂ້ອຍພວມເຄີຍເຫັນເດີ. ມາທາງນີ້ກໍເປັນໝໍ້ແກງບັກໃຫຍ່ເລີຍເນາະ. ມາທາງນີ້ກໍເປັນອີກຈຸດໜຶ່ງເນາະ ທີ່ທາງຮ້ານເພິ່ນໄດ້ເກັບພວກຕູ້ເນາະ, ເພາະວ່າບ່ອນທີ່ເຮົາພາເບິ່ງທຳອິດຫັ້ນ ເກັບພື້ນທີ່ບໍ່ເບິດເນາະ, ກໍເລີຍໄດ້ເອົາມາໄວ້ໂຊນນີ້. ເຟີນີເຈີນີ້ມີຫຼາຍເນາະ, ມີຫຼາຍແບບໃຫ້ເລືອກເດີທຸກຄົນ. ມາທາງໂຊນນີ້ກໍຈະເປັນພວກເຄື່ອງຊົງ ແລະ ເຄື່ອງຍ່ອຍເນາະ. ຖ້າຄົນໃດແບບວ່າຕ້ອງການຊື້ໃນລາຄາສົ່ງ ແລະ ເພື່ອໄປຂາຍຕໍ່ ພວກນ້ຳບອກນ້ຳຫວານ ຫຼືວ່າຂະໜອກຂະໜົມເນາະ, ມີຫຼາຍແບບໃຫ້ເລືອກເດີ ພວກຂະໜອກຂະໜົມນີ້ເນາະ. ກໍມາເບິ່ງຕົວຈິງໄດ້ຢູ່ຮ້ານເນາະ, ເພາະວ່າເຮົາກໍບໍ່ຈັກຊິພາກເລີຍ ເພາະວ່າມັນຫຼາຍຢ່າງ. ພວກກ່ອງຟອກກ່ອງໂຟມນີ້ກໍມີ ຈອກເຈິກ, ຖ້າຄົນໃດແບບຈັດກົງຈັດງານຫັ້ນນະ ມາເບິ່ງຢູ່ຮ້ານໄດ້ເລີຍ. ມາທາງໂຊນນີ້ກໍຄືຈະເປັນພວກແກັດເຄື່ອງສົ່ງເນາະ, ສຳລັບຂາຍສົ່ງ ຫຼືວ່າລູກຄ້າຈະມາເອົາຍ່ອຍກໍໄດ້ເນາະ. ຕາມທີ່ເຮົາຍ່າງເບິ່ງນີ້ກໍເປັນຮ້ານໃຫຍ່ພໍສົມຄວນ, ຄົບຈົບທຸກຢ່າງເລີຍເນາະ. ມາທາງໂຊນນີ້ກໍຈະເປັນພວກຂະໜົມຫຼາກຫຼາຍຊະນິດ ມີໃຫ້ເລືອກເນາະທຸກຄົນ. ເປັນຖັງກໍມີ ເປັນຖົງໃຫຍ່ກໍມີ ຫຼືວ່າຈະເປັນກັບກໍມີເດີ. ນອກຈາກຂະໜົມກໍຍັງມີພວກຢາສູບ ແລະ ເຄື່ອງໃຊ້ຕ່າງໆ. ມາທາງໂຊນນີ້ກໍຈະເປັນພວກນ້ຳຕານ ແປ້ງນົວ ປາແຫຼກ ສະອອກສະອິ້ວ ນ້ຳປາ ກະທິ ຫຼືວ່າໝີ່ແກັດເນາະ. ເຂົ້າມາທາງຝັ່ງນີ້ກໍຈະເປັນພວກລັງເຄື່ອງສົ່ງຫຼາຍຊະນິດເນາະທຸກຄົນ, ພວກຟອກ ພວກແຟັບຂະໜົມ ກໍຖືວ່າຄົບຈົບໃນຮ້ານດຽວເນາະ. ຄົນໃດສົນໃຈກໍມາເລືອກຊື້ຢູ່ຮ້ານໄດ້ເລີຍເນາະ.